ພີ່ນ້ອງ ບໍ່ຮູ້ຊິໄປທາງໃດຕໍ່ພີ່ນ້ອງ. ເບິ່ງຝົນຊິຕົກແລ້ວພີ່ນ້ອງ ໂອ້ຍ ຕາຍ. ຄວາມຈິງແລ້ວນະ ຄຳປານນີ້ຊິໄປທ່ຽວເບິດເຂດນີ້ນະ ຊິໄປເບິດເລີຍ. ອັນນີ້ບໍ່ຂຶ້ນກັບອັນນ່າເມືອງຊົງຈູແລ້ວເດີພີ່ນ້ອງເດີ ໄປທາງປູຊານແລ້ວພີ່ນ້ອງ. ເປັນອັນນ່າແຂວງທີ່ວ່າໃຫຍ່ອັນດັບສອງຂອງອັນນ່າປະເທດເກົາຫຼີໃຕ້ພີ່ນ້ອງ. ຄວາມຈິງຄຳປານກໍຊິໄປພຸ້ນໄປຕອນແລ້ວພີ່ນ້ອງ ແຕ່ວ່າຄຳປານຂີ່ລົດຈັກມາພີ່ນ້ອງ. ບ້າ ຝົນພີ່ນ້ອງ ເບິ່ງດູ ມືດກຶບເລີຍພີ່ນ້ອງ. ໂອ້ຍ ມາຮອດຈຸດນີ້ກໍບໍ່ຮູ້ຊິໄປທາງໃດແລ້ວບັດນີ້. ໂທ້ໆໆໆ ເບິ່ງພີ່ນ້ອງ ທາງຫຼວງຢູ່ຫັ້ນແຫຼະ ທາງຫຼວງ. ອັນນີ້ກໍເປັນທາງຫຼວງຄືກັນນີ້ ທາງຫຼວງຄືກັນນີ້. ແຕ່ວ່າຄຳປານກໍຄິດວ່າຊິພາທຸກຄົນໄປເບິ່ງອັນນ່າ ເຂດຕົວເມືອງໃຫຍ່ໆຫັ້ນນະ ແຖວປູຊານພີ່ນ້ອງ. ທາງພຸ້ນເນາະ ແຕ່ວ່າມາຮອດຈຸດນີ້ຫັ້ນນະ ອີກຢ່າງຄຳປານຂີ່ລົດຈັກພີ່ນ້ອງ ຂີ່ລົດຈັກ ບໍ່ກ້າອັນນ່າ ຕາກຝົນໄປພີ່ນ້ອງ. ເພາະວ່າເສັ້ນທາງມັນກໍມື່ນແດ່. ເຫັນບໍ່ພີ່ນ້ອງ ເສັ້ນທາງທີ່ເຮົາຊິໄປນະ. ໂອ້ ຄວາມຊັບຊ້ອນພີ່ນ້ອງ ເບິ່ງລົດເອົາພີ່ນ້ອງ ທາງລົງທາງຂຶ້ນນີ້ນະ. ນີ້ເສັ້ນທາງພີ່ນ້ອງ ຄວາມຊັບຊ້ອນພີ່ນ້ອງ ມາແບບອັນນ່າ ບໍ່ມີແຜນທີ່ນະພີ່ນ້ອງ. ມາແບບອັນນ່າ ມົ້ວໄປເລີຍນະ. ມີແຕ່ວ່າຈື່ແຕ່ທາງ ຈື່ແຕ່ທາງ ທາງກັບຫັ້ນນະ. ໄປແລ້ວກໍຈື່ແລ້ວບ່ອນນີ້ ໄປບ່ອນນີ້ ບ່ອນນີ້ ບ່ອນນີ້ ແລ້ວຈື່ພີ່ນ້ອງ. ຄັນບໍ່ຈື່ນີ້ກັບລືມທາງເລີຍນີ້. ໂອ້ ກ່ອນຄຳປານຊິມາຮອດຈຸດນີ້ພີ່ນ້ອງ ບໍ່ທຳມະດາເດ້ພີ່ນ້ອງ ຂີ່ລົດຈັກມານີ້. ໂທ້ ເບິ່ງຜົມພີ່ນ້ອງ ຜົມກໍຍາວ. ໂອ້ຍ ກວ່າລະສົງສານລົດຕົວເອງເດ້ເວີຍ. ເອົາ ຊອກບ່ອນຫຼີກກ່ອນພີ່ນ້ອງ ຝົນຊິລົງມາແຫຼະ. ໂອ້ຍເນາະ ຄວາມຈິງແລ້ວກໍຊິພາທຸກຄົນອັນນ່າ ໄປເບິ່ງອັນນ່າ ບ່ອນທີ່ວ່າ ປະເທດທີ່ເຂົາພັດທະນາເນາະ ບ່ອນທີ່ວ່າມັນຈະເລີນພີ່ນ້ອງ ອັນດັບສອງຂອງປະເທດເກົາຫຼີໃຕ້ພີ່ນ້ອງ ປູຊານເນາະ. ແຂວງປູຊານ ນີ້ລົດຈັກຄົນແນບອັນນ່າ ແຄມທາງຈັ່ງຊີ້ແຫຼະ. ໂອ້ຍ ນີ້ ເອົາ ຊອກບ່ອນໄປຫຼີກກ່ອນພີ່ນ້ອງ ດຽວຄ່ອຍເວົ້າກັນໃໝ່ພີ່ນ້ອງ. ຄຳປານຊອກບ່ອນຫຼີກກ່ອນ ຄັນວ່າຝົນອັນນັ້ນມັນເຊົາຕົກນີ້ ຄຳປານກໍຊິຈວດໄປພຸ້ນແຫຼະ. ອັນນີ້ກໍເປັນບ້ານແຫ່ງໜຶ່ງພີ່ນ້ອງເນາະ ເຂດອ້ອມແອ້ມອັນນ່າເທດສະບານພີ່ນ້ອງ. ນີ້ ບອກເລີຍວ່າສຸດຍອດ. ເອົາ ກຽມກ່ອນ ເຂົ້າໄປທາງນີ້ກໍໄດ້ນີ້ ທາງນີ້ນະ ທາງລັດນີ້ ກໍບໍ່ຮູ້ວ່າຊິອອກທາງໃດ ແຕ່ວ່າຕ້ອງໄປທາງນັ້ນ ມັນເປັນທາງຫຼວງ ໄປເຈີທາງຫຼວງໃຫຍ່. ລົດຈັກນີ້ ລົດຈັກນີ້ໄປນີ້ ເອົາຄ່ອງໂຕຢູ່ ແຕ່ວ່າຄ່ອງໂຕ ແຕ່ວ່າຕ້ອງທຳໃຈພີ່ນ້ອງ. ຄວາມຈິງແລ້ວກໍໄປຊິເອົາລົດໃຫຍ່ມາ ໂອ້ຍ ຫົວໜ້າບໍ່ເຕີມນ້ຳມັນໃຫ້ ກໍເລີຍບໍ່ເອົາມາຊະ ເອົາລົດອັນນີ້ແຫຼະມາ. ເອົ້າ ພີ່ນ້ອງ ຖ້າເບິ່ງນຳກັນວ່າທາງໜ້າຊິມີຫຍັງແດ່ເນາະ. ບາຍບາຍເບິດສູ່ຄູ່ສູ່ຄົນ.